ບາຍດີ ມື້ນີ້ເຮົາຈະມາຮຽນກ່ຽວກັບ Excel ເນາະ. ຜູ້ໃດທີ່ຮຽນ Excel ຫຼືວ່າຮຽນຮູ້ວິທີການໃຊ້ Excel ເນາະ ກໍສາມາດທີ່ຈະນຳໄປປະຍຸກໃຊ້ໃນວຽກງານຕ່າງໆເນາະ. ມື້ນີ້ເຮົາຈະມາຮຽນກ່ຽວກັບການປ່ຽນຄ່າເນາະ, ຄ່າສຳບູນ ກໍຄືຕົວທີໜຶ່ງເນາະ ຈະມາເຮັດກ່ຽວກັບຄ່າລົບ. ເຮົາປ່ຽນຄ່າລົບໃຫ້ມັນເປັນ ເອົາຄ່າລົບອອກໄດ້ແນວໃດເນາະ, ກໍຄືໃຫ້ມັນເປັນຄ່າສຳບູນ ຄ່າປົກກະຕິຂອງມັນເນາະ. ອັນທີສອງກໍຄືຢູ່ໃນ Excel ທີ່ມັນເປັນ ທີ່ມີປຸ່ມສີຂຽວນີ້ນະ ທີ່ມັນເປັນຄ່າທີ່ບໍ່ສາມາດທີ່ຈະບວກລົບແມ່ນຫຍັງໄດ້ເນາະ. ທີນີ້ເຮົາມາບວກເກົ້າປຶບ ມັນໄດ້ເນາະ ໄດ້ຢູ່ເນາະ. ປ່ຽນຄ່າ text ອອກເນາະ ໃຫ້ມັນເປັນ ບໍ່ມີປຸ່ມສີຂຽວນີ້ເນາະ ໂດຍໃຊ້ສູດຂອງ ABS. ມາເບິ່ງກັນເນາະ. ຕົວຢ່າງຕົວນີ້ ABS ຕົວນີ້ເນາະ ປິດວົງເລັບ ຕຶບ ຕົວນີ້ເຮົາກໍໄດ້ຄ່າຕັດຄ່າລົບອອກແລ້ວເນາະ ກໍລາກມາເລີຍ. ອັນນີ້ຄືກັນ ABS ຕຶບ ລາກລົງມາປຶບ ອັນນີ້ສັງເກດນະ ມັນຈະບໍ່ຊ້ຳ ຈະບໍ່ບວກໃຫ້ ເພາະວ່າມັນຈະບວກທີ່ຕົວນີ້ກັບຕົວນີ້. ອັນນີ້ມັນເປັນຄ້າຍໆກັບເປັນ text ຫຼືວ່າເປັນຕົວໜັງສືເນາະ. ອັນນີ້ມັນຈະບວກໃຫ້ໝົດເລີຍນີ້ ຕຶກ 3903. ໂອເຄເນາະ ຄລິບນີ້ກໍສ່ຳນີ້ກ່ອນ. ຖ້າຜູ້ໃດຢາກຮູ້ກ່ຽວກັບສູດຫຍັງກໍສາມາດຄອມເມັນໄດ້ເນາະ. ບາຍບາຍ.